ຊອຍໝູສາມຊັ້ນ ຊິຕົ້ມພະໂລ້ໃຫ້ລູກກິນພີ່ນ້ອງເອີຍ. ເພິ່ນມັກຕົ້ມພະໂລ້. ອັນນີ້ຂົ້ວນ້ຳຕານພີ່ນ້ອງ ຂົ້ວນ້ຳຕານເພິ່ນອອກສີ ອອກສີແລ້ວກໍຊິໃສ່ກະທຽມລົງກັບອັນນັ້ນ ຂີງລົງພີ່ນ້ອງ. ສີອອກເດີພີ່ນ້ອງເດີ ຫຍັບອອກຈາກໄຟ ໄຟໃສ່ໝໍ້ເດີພີ່ນ້ອງເອີຍ. ກະທຽມສັບ ຂີງລົງໄປ. ສະໜ້ອຍກໍບໍ່ໄດ້ມອດໄຟ ແຕ່ມັນຈະໄໝ້ເລີຍ. ພໍກະທຽມກັບຂີງໃຫ້ຫອມແລ້ວ ສະໜ້ອຍກໍຈະເອົາຊີ້ນໝູລົງພີ່ນ້ອງເອີຍ. ຊີ້ນໝູລົງແລ້ວກໍຄົນເຂົ້າກັນ ຂົ້ວພີ່ນ້ອງ. ຄົນເຂົ້າອອກ ຂົ້ວ ສີກໍອອກສີນ້ຳຕານພີ່ນ້ອງ ຄືບໍ່ເຫັນແບບພວກຄວັນຂຶ້ນ. ເຄື່ອງປຸງສະໜ້ອຍກໍຊິບໍ່ໃສ່ຫຍັງຫຼາຍດອກພີ່ນ້ອງ ຕາມເລີຍ. ຊອສອັນນີ້ພີ່ນ້ອງ ຊອສອັນນີ້ໃສ່ໄດ້ທຸກຢ່າງເລີຍພີ່ນ້ອງເອີຍ. ໃສ່ນີ້ເຂົ້າໄປ ໃສ່ຊິກເກັນສະຕັອກໜ້ອຍໜຶ່ງເນາະ ບໍ່ໃສ່ຫຼາຍດອກ ໃສ່ໜ້ອຍໜຶ່ງ ຊິກເກັນສະຕັອກ ເກືອໜ້ອຍໜຶ່ງພີ່ນ້ອງ. ໃສ່ພິກໄທເລີຍຈ້ະ ໃສ່ພີ່ນ້ອງ ພິກໄທຂະໜ້ອຍກໍບົດໄວ້ແຫຼະ ຂົ້ວແລ້ວກໍບົດພີ່ນ້ອງ. ໃສ່ໃຫ້ຫອມ ແລ້ວກໍຄົນເຂົ້າກັນ ຄົນພີ່ນ້ອງເອີຍ. ຄົນປະມານເຄິ່ງຊົ່ວໂມງ ເຄິ່ງຊົ່ວໂມງ ຊົ່ວໂມງໜຶ່ງກໍກິນໄດ້ແລ້ວ. ແລ້ວກໍຕອກໄຂ່ມາໃສ່ພີ່ນ້ອງເອີຍ. ສີສັນໜ້າຕາວ່າເປັນຕາແຊບບໍ່ຈັກພີ່ນ້ອງ ສາວມັກມັກ. ນີ້ກໍເພິ່ນກໍກິນກຸ້ມໄດ້ເປັນທິດພຸ້ນລະນີ້ພີ່ນ້ອງເອີຍ. ຕອກໄຂ່ມາໃສ່ກ່ອນຈ້ະ ໃສ່ໄຂ່ລົງໄປແລ້ວພີ່ນ້ອງ ປະໄວ້ເພິ່ນນັ້ນນະ ເພິ່ນອົດພີ່ນ້ອງເອີຍ. ຕົ້ມຈົນຊີ້ນເປື່ອຍພຸ້ນລະພີ່ນ້ອງເອີຍ ຈັ່ງຊິກິນໄດ້. ມື້ໜຶ່ງຖືກ້ອງຈະແມ່ນທໍລະມານເນາະ ມື້ໜຶ່ງຄົນພີ່ນ້ອງເອີຍ. ມາຕື່ມນ້ຳແລ້ວບັດນີ້ ເອົານ້ຳໃສ່ພີ່ນ້ອງ ໃສ່ເປັນຟອງໄຂ່ພຸ້ນລະ ກັບປາເພິ່ນບົກ ບໍ່ຄົນບາດນີ້ ປະໄວ້ພີ່ນ້ອງ ຕົ້ມປະໄວ້. ມາເບິ່ງຕອນສຸກເລີຍຈ້ະ. ຕົ້ມປະໄວ້ແບບນີ້ແຫຼະພີ່ນ້ອງ ບໍ່ຕ້ອງຄົນເພິ່ນ ປະໄວ້ຈັກຊົ່ວໂມງໜຶ່ງ ແລ້ວຈັ່ງມາເບິ່ງອີກເດີພີ່ນ້ອງເນາະ. ໂອເຄຈ້ະ ຖ້າເບິ່ງຕອນສຸກແລ້ວເດີຈ້ະ.